ເສົາເຮົາເດ້ ສະຊ່າງ ລອງມາແທກເບິ່ງດູເປັນແນວໃດເສົາເຮົາ ເພາະວ່າໄມ້ບົກເນາະພີ່ນ້ອງເນາະ ໄມ້ບົກນີ້ເຮົາຊິໄດ້ແຍກອອກກ່ອນ. ເສົານີ້ກໍໄມ້ໂຕນີ້ບໍ່ເຖິງ ໂຕນີ້ນະໄດ້ຢູ່. ບໍ່ເຖິງແລ້ວເຮົາຊິຕໍ່ເອົາບໍ? ຕໍ່ທາງເທິງເນາະ. ຕໍ່ທາງເທິງ. ຄືເຮົາພັງອີກ ສົມມຸດເຮົາຂຸດພັງອີກ ນີ້ ໂຕນີ້ ການນີ້ ເຮັດ 4 ຄູນ 4 ເອົາ. ໂດຍ ໂດຍ ສ່ຳເຮືອນປ້າບົນ ຮູ້ຈັກບໍ່? ເຖົ້າບົນເຖົ້ານາງນີ້ເດ້ 5 ຄູນ 6 ມັນໃຫຍ່ເນາະ. ໂດຍ ມັນໃຫຍ່ອ້າຍເອີຍ ເອົາຄື 4 ຄູນ 4 ຄືວ່ານີ້ກໍໄດ້. 4 ຄູນ 4 4 ຄູນ 4 ເລື່ອນຫັ້ນນະເນາະ ເລື່ອນໂຕ ເລື່ອນໂຕນີ້ບໍ? ເອົາປະມານນີ້ແຫຼະນີ້ພີ່ນ້ອງເອີຍ. ແຕ່ວ່າເຫັນບໍ່ທາງນັ້ນນະ ມັນໄປພຸ້ນນະ 4 ແມັດແຫຼະໄປພຸ້ນ. ໂດຍ. ໄປພຸ້ນ ມັນກໍຊິຊ້ຳໆອັນນີ້ແຫຼະ. 4 ຄູນ 4 ແມັດເນາະ. ຊິຊ້ຳໆຕູບເຂົາແລ້ວ ທັງເບິດເລີຍນະ ເບິດຫຼັງຫັ້ນນະ. ໂດຍ ໂດຍ. ເບິດຫຼັງເຂົາເລີຍ ເຂົາມັນກໍຖືກຢູ່ວ່າ 3 ລ້ານຊ່ຳນັ້ນແຫຼະ. ໂດຍ. ກໍຫຼຸດບໍ່ໄດ້ແລ້ວ ເຮົາກໍເບິດຊ່ຳນັ້ນແຫຼະ ເຮັດ ມີແຕ່ 3 ລ້ານບໍ? ແມ່ນ. ຫຼຸດສຸດໆແລ້ວຊ່ຳນັ້ນ. ແລະໃຫ້ເອົາ ສະຫຼຸບແລ້ວນີ້ ອ້າຍຄິດວ່າອັນ 4 ຄູນ 4 ນີ້ກະ ມັນກະຊິປະຢັດງົບປະມານກວ່າອັນ 5 ຄູນ 6 ແຫຼະເນາະ 5 ຄູນ 6 ມັນໃຫຍ່. ແມ່ນ ບັດນີ້ 5 ຄູນ 6 ສັງກະສີເຈົ້າກໍມາຊື້ເພີ່ມ ບັດນີ້ແປ້ນເຈົ້າກໍຕົກຢູ່ 3 ລ້ານປາຍແຫຼະ. ເອົາ ພີ່ນ້ອງເອີຍເນາະ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ ມາພົບມາພໍ້ບ່າວພາມີອີກແລ້ວ ພີ່ນ້ອງເອີຍເນາະ. ພົບພໍ້ກັນຊ່ວງບ່າຍໆ ພີ່ນ້ອງເອີຍ ໂພດໂພ ແດດກໍໄດ້ ແດດຄືເກົ່າເນາະ ບ້ານເຮົາຢູ່ກາງເດີ່ນເລີຍ ພີ່ນ້ອງເອີຍ. ພໍດີວ່າຊ່າງເປົ່າເຫຼົາເນາະ ພີ່ນ້ອງເນາະ ເພິ່ນມາແທກກະຕູບກະຕ໊ອບກະທ່ອມນ້ອຍນ້ອງນາງເພິ່ນ ພີ່ນ້ອງເອີຍ ມາແທກຖ້າຜົວສາວແຫຼມເນາະ. ເຮົາຊິເຂົ້າໄປຖາມເພິ່ນກ່ອນ ພີ່ນ້ອງເອີຍ ວ່າແນວໃດແນວໃດເນາະ. ໂອ້ ນ້ອງນາງ ສະບາຍດີນ້ອງນາງເດີ. ຮ້ອນພີ່ນ້ອງເອີຍເນາະ ພາກັນ ແດດແຮງ. ແດດແຮງອີ່ຫຼີລໍ. ເພິ່ນມາໄລ່ເບິ່ງ ເພິ່ນວ່າເຫິງເຕີບແລ້ວນ້ອງນາງ. ໂດຍ ເຫິງເຕີບແລ້ວ ເພິ່ນມາແທກເບິ່ງ. ໂດຍ ໂດຍ ກຳລັງແທກເນາະ ພີ່ນ້ອງເນາະ. ໂດຍ. ໂທ້ ໂອ້ ທາງຊ່າງເຫຼົາເພິ່ນ ພໍ້ກັນອີກແລ້ວ. ສະບາຍດີເດີຊ່າງເດີ. ສະບາຍດີ ຄັບເລີຍ. ເປັນຈັ່ງໃດ ແທກເບິ່ງ ແທກເບິ່ງໄລຍະມັນແຫຼະ ຄວາມກວ້າງ. ໂອ້ ມັນຖືກຢູ່ 4 ແມັດ 7 ຄູນ 6 ຄູນ 6 ແມັດ. 4 ແມັດ 7 ຄູນ 6 ແມັດເນາະ. ແມ່ນ. ໂອ້ ສັງກະສີເບື້ອງໜຶ່ງ 10 ແຜ່ນ. ເບື້ອງ 12. ເບື້ອງໜຶ່ງ 12 ບໍ? ແມ່ນ. ໂອ້ ສະແດງວ່າຕ້ອງຊື້ຕື່ມອີກປະມານຫົກແຜ່ນເນາະ ເພື່ອຫຼົບແມ່ນບໍ່? ຫຼົບກໍໄດ້ຊື້ຕ່າງຫາກອີກ. ໂດຍ ໂດຍ ຄວາມກວ້າງ ຄວາມ ໂອ້ ມັນໄດ້ຊື້ 6 ແມັດກໍຖືກຢູ່ 12 ແຜ່ນ ມັນຖືກຢູ່ 14 ເບື້ອງໜຶ່ງ. ເບື້ອງໜຶ່ງ 14 ແຜ່ນ. ແມ່ນ ເບື້ອງໜຶ່ງ 14 ແຜ່ນ ເພາະວ່າກະໂຕມັນນີ້ 6 ແມັດກໍຖືກຢູ່ອັນນັ້ນແລ້ວເດ້. ໂດຍ. 12 ແຜ່ນ ແລ້ວມັນໄດ້ອອກທາງນັ້ນແຜ່ນໜຶ່ງ ເປັນຂ້າງລະ 14. ຂ້າງໜຶ່ງ 14 ແຜ່ນ ຄືວ່າກະກວ້າງຢູ່ເນາະ. ແມ່ນ ມັນໄດ້ຊື້ໄມ້ມາອີກບາດ. ໄມ້ເນາະ ລາຍການໄມ້ພີ່ນ້ອງເອີຍ. ໄມ້ຄາງມັນ ໄມ້ຂໍ້ສອງ ໄມ້ສີຍົວ ໄມ້ຂາວ. ໂດຍ ເສົາເຮົາເດ້ ສະຊ່າງ ລອງມາແທກເບິ່ງດູເປັນແນວໃດເສົາເຮົາ ເພາະວ່າໄມ້ບົກເນາະ ພີ່ນ້ອງເນາະ ໄມ້ບົກນີ້ເຮົາຊິໄດ້ແຍກອອກກ່ອນ. ເສົານີ້ກໍໄມ້ໂຕນີ້ບໍ່ເຖິງ. ໂອ້ ບໍ່ເຖິງເນາະ. ໂຕນີ້ນະໄດ້ຢູ່. ບໍ່ເຖິງແລ້ວເຮົາຊິຕໍ່ເອົາບໍ? ຕໍ່ທາງເທິງເນາະ. ຕໍ່ທາງເທິງ. ມັນສົມມຸດເຮືອນນີ້ຕ່ຳນະ. ເຮືອນຕ່ຳບໍ່? ອັນນີ້ນະ ສົມມຸດເຮົາເຮັດເນາະ 2 ແມັດ. ໂຕມັນນີ້ ສົມມຸດວ່າອັນຄວາມສູງນະແມັດໜຶ່ງປະມານນີ້ບໍ່? ອັນນີ້ກໍໂຕມັນເນາະ. ໂດຍ ໂດຍ. ແຕ່ນັ້ນນະ ໄປພຸ້ນນະຕີນມັນ. ໂດຍ ໂດຍ. ບາດນີ້ ຂານີ້ ຄືເຮົາພັງອີກ ສົມມຸດເຮົາຂຸດພັງອີກ ນີ້ ຕົວນີ້ ຂານີ້ ເຮົາພັງລົງອີກ. ມັນກໍຊິຕ່ຳເນາະ. ມັນກໍເຫຼືອຢູ່ ເຫຼືອຢູ່ 50 ເຊັນ 60. ເຫຼືອຢູ່ 60 ເຊັນຈາກຂີ້ດິນຂຶ້ນມາ. ແມ່ນ. 60 50 ບ່ອນ 50 ກໍມີ. ທາງນີ້ມັນຖືກຢູ່ 50 ເຊັນ. ໂດຍ. ທາງນີ້ມັນຖືກຢູ່ 60. ຫົວດິນຄ່ອຍໂນນ ເຮົາຕໍ່ເອົາກໍໄດ້ ບໍ່ໄດ້ຕໍ່ເສົາເອົານະ ທາງເທິງສູງໆແດ່ ເອົາໄມ້ອັນຕໍ່ເອົາເນາະ. ເພາະວ່າເຮັດໃຫ້ລາວຢູ່ ພໍໄດ້ຢູ່ກ່ອນຫັ້ນນະ ຊ່າງເອີຍ ພໍໄດ້ເພິ່ນຢູ່ກ່ອນ. ມີແຕ່ຊື້ໄມ້ 48 ແລ້ວຕໍ່ເອົາ. ໂດຍ ຕໍ່ເອົາໄມ້ 48 ຕໍ່ເອົາເນາະ. ຄັນວ່າເສົາເຮົາມັນຍາວແດ່ກໍ ຄັນວ່າມັນກໍງາມເລີຍຫັ້ນນະ. ໂດຍ. ແຕ່ນີ້ກໍຈຳເປັນໄດ້ຕໍ່ເອົາແລ້ວນະ ຊ່ຳຊາຢູ່ກັນນຳ. ໂດຍ ໂດຍ ເພາະວ່າແມ່ເພິ່ນກໍວ່າ ທີແລກມັນກໍ ໄມ້ຄືຢູ່ ໄມ້ຂາວ ໄມ້ຂາວແປດໂຕ. 48 ເບິດເລີຍແມ່ນບໍ່? ເອົາ 48 ເບິດ. ໂອ້ ນ້ອງນາງມີບິກຢູ່ບໍ່ລະ? ໃຫ້ເອົາບິກມາ ເພາະວ່າຊິຂຽນລາຍການ ແລ້ວຊິໄປສັ່ງໄມ້ມາຫັ້ນນະ. ດຽວໃຫ້ຊ່າງເພິ່ນໄລ່ຈຳນວນໄມ້ໃຫ້ພີ່ນ້ອງເອີຍ. ແດດ ແດດ. ເຂົ້າຮົ່ມກໍໄດ້ຊ່າງເອີຍ ມັນຮ້ອນພີ່ນ້ອງເອີຍ. ເອົາຕົວນັ້ນ ເອົາຕົວນີ້ນີ້ ເອົາຕົວນີ້ຕົວໜຶ່ງ. ໂດຍ. ອັນນີ້ ນີ້ງາມຢູ່ດອກ ຫາກມັນ ບົກ ມັນເປັນບໍ່ໄດ້ ໄມ້ໝາກພອກເນາະ ອັນນີ້. ຕົວນີ້ ແລ້ວກໍສອງໂຕຢູ່ນີ້. ໂດຍ ຜ້າກະຈາດ 15 ແຜ່ນ ຊິພໍຢູ່ດອກເນາະ. ໃສ່ເບິ່ງກ່ອນເນາະ. ໃສ່ເບິ່ງ. ໂດຍ ໂດຍ ສັງກະສີນີ້ ເຮົາກໍແອ້ມ ສົມມຸດແອ້ມໄປບໍລິເວນກະໂຕມັນກ່ອນ ກະໂຕກັບຫ້ອງນອນກ່ອນ. ໂດຍ. ມັນພໍດີເລີຍ ກໍໃສ່ເຕັມເລີຍ. ໂດຍ ໂດຍ ເພາະວ່າອັນສັງກະສີນີ້ເບື້ອງໜຶ່ງ 12 ເພິ່ນວ່າ. 14 ໄດ໋. 14 ບໍ່ ເບື້ອງ 14 ແຜ່ນ. ປ້າ 28 ແຜ່ນພຸ້ນ ສະແດງວ່າ ມີແຕ່ອັນນີ້. ໂອ້ ແນວແຕ້ມຄິ້ວມັນຊິໄດ້ຢູ່ບໍ່ເລີຍ? ໄດ້ຢູ່ ຂຽນເອົາຢູ່. ອໍ ໄດ້ຢູ່. ຄັນວ່າ ເພາະວ່າກະໂຕມັນນີ້ກໍ 4 ແມັດ 7 ຄູນ 6 ແມັດນີ້ 6 ແມັດ ສະເພາະກະໂຕນີ້ກໍມັນຖືກຢູ່ 12 ແລະ 6 ແມັດເດ້. ໂດຍ ໂດຍ. ບັດນີ້ 6 ແມັດແລ້ວ ເຮົາໄດ້ອອກຂ້າງລະແຜ່ນເນາະ ທາງຂ້າງນີ້ມັນຖືກເປັນຢູ່ 14. ໂດຍ. 14 ແຜ່ນນັ້ນເດ້. ໂດຍ. ສະເພາະກະໂຕມັນຊື່ໆນີ້ເຕັມນີ້ 12 ແລ້ວ. ໂດຍ ໂດຍ. ອັນນີ້ນະ ບັດນີ້ອອກຂ້າງລະແຜ່ນ ຂ້າງລະແຜ່ນເດ້. ພໍດີເບື້ອງລະ 14. ເບື້ອງລະ 14 ຄັນວ່າເອົາກະໂຕເຮືອນເຂົານີ້ກໍ ມັນຢ້ານມັນແຄບໂພດອີກ ບັດນີ້ແຮ່ງຈໍເລີຍ. ແມ່ນເນາະ. ມັນໄດ້ຖືກຢູ່ 14 ແຜ່ນ. ໄປໃຫ້ຊ່າງເພິ່ນໄລ່ໃຫ້ກ່ອນ ດຽວຊິໄປສັ່ງມາພີ່ນ້ອງເອີຍ. ບໍ່ໄດ້ມານະ ຢູ່ທີ່ນ້ຳບ່ອນຕົວນີ້. ໃຫ້ເພິ່ນໄລ່ກ່ອນນ້ອງນາງເອີຍ. ໂດຍ. ໃຫ້ເພິ່ນໄລ່ໄມ້ 48 ໃຫ້ກ່ອນເນາະ. ໂດຍ. ລູກອອກເລີຍເນາະ. ແນວແຕ້ມຄິ້ວໄດ້ຫະ. ຄູນ 4 ແມັດ 7 ຄູນ 6 ແມັດ ເຮືອນຊັ້ນນະ ອັນບ່ອນຢູ່ບ່ອນນອນ. ໂດຍ ລໍຖ້າເບິ່ງວ່າຊິອອກມາແນວໃດ. ໂດຍ 4 ຄູນ 8 ຍາວ 7 ແມັດ ຊິມີບໍ່ເນາະ? ໄມ້ອະບໍ? ຈັກແຫຼະ ລອງໃສ່ເບິ່ງເຮີ້ຍ. ຖ້າວ່າບໍ່ອັນນັ້ນກະໄດ້ອັນນ່າໃສ່ບໍ? 5 ແມັດ ຍາກເດ້ 5 ແມັດເນາະ. ບໍ່ມີບໍ? ບໍ່ມີ 5 ແມັດກະເອົາ 6 ແມັດເອົາ ມາຕັດບໍ? ມັນຊິບໍ່ມີເດ້ເປະໆເນາະ. ຕັດກະເສຍດາຍ. ເອີ ລອງຖາມເບິ່ງເນາະ ຕ້ອງເຕີມມີ ເອີ ໃຫ້ເຈົ້າໂທຖາມເບິ່ງ. ເຈົ້າກໍເວົ້າສອງແບບ ຖ້າວ່າບໍ່ມີແບບນີ້ແຫຼະ ຊິໃຫ້ເອົາແບບໃດຫັ້ນນະ. ເພາະວ່າອັນ ຕູບເຮົາກໍຊ່ຳນີ້ຫັ້ນນະພີ່ນ້ອງ ບ່ອນຢູ່ ລົດ ມື້ໃດກໍຍັງບໍ່ຄືບໜ້າເນາະນ້ອງນາງເນາະ. ໂດຍ ເອີ ກໍຍ້ອນວ່າໄມ້ອີ່ຫຍັງເຮົາມັນກໍບໍ່ທັນມາ. ໂດຍ ມັນຍັງບໍ່ມີ ຊ່າງກໍບໍ່ມີ. ໃຈເຢັນໄວ້ກ່ອນຫັ້ນແຫຼະ ບໍ່ຟ້າວຫຼາຍກໍໄດ້. ດຽວໃຫ້ຊ່າງເພິ່ນໄລ່ກ່ອນພີ່ນ້ອງເອີຍເນາະ ໄລ່ໄມ້ກ່ອນ. ແຜ່ນໜ້າເທົ່າໃດ? ໜ້າ 20 ແລ້ວເນາະ. ແຜ່ນໜ້າ 20 ບໍ? 3 ແມັດ 15. ເບິດຈັກແຜ່ນກໍອັນອ້າຍ ອັນແປນເວົ້າກີ້ນີ້ຫະ? ແປນນະມັນຕົກຢູ່ ໄລ່ໄປພຸ້ນນະ 6 ແມັດ ແຜ່ນໜ້າ 20 ເນາະ. ໂດຍ ມັນຖືກຢູ່ 30 ແຜ່ນ 30 ແຜ່ນ ແຕ່ວ່າບັດນີ້ທາງນີ້ມັນເປັນ 5 ແມັດ ເຈົ້າກໍບໍ່ພໍ ເຈົ້າໄດ້ຊື້ ຕ້ອງຊື້ 40 ແຜ່ນ. ອໍ ແປນໃດ ແປນປູ ອັນນີ້. ບັດນີ້ເຮົາແບບເອົາຍົນເອົາທຳມະດາ ໂດຍແບບວ່າບໍ່ໃຫຍ່ເກີນຫັ້ນນະ ແບບເອົາທຳມະດາຫັ້ນນະ. ບໍ່ໃຫຍ່ ເອົາຍົນເຂົາກໍມັນ ໂດຍ ຫ້ອງ 2 ແມັດ ກໍໄດ້ຫຼຸດລົງ ແບບເອົາ 4 ຄູນ 4 ເອົາຫ້ອງ 4 ຄູນ 4. ແມ່ນ 4 ແມັດຄູນ 4 ແມັດ. ຫ້ອງ 2 ແມັດ ຫ້ອງ 2 ຄູນ 2 ໄດ໋ ຫ້ອງ 2 ແມັດຄູນ 2 ແມັດຫ້ອງ. ໂດຍ ແຕ່ວ່າຕູບນີ້ມັນຈະເປັນ 4 ຄູນ 4 ເລີຍ. ຄວາມຍາວກໍ 4 ແມັດ ຄວາມກວ້າງກໍ 4 ແມັດ. ແມ່ນ. ໂອ້ ໂດຍບໍ່ເອົາຮອດອັນຂ້າງໜຶ່ງ 24 ແຜ່ນກໍຢ່າເນາະ ບໍ່ເອົາຂ້າງໜຶ່ງ 14 ແຜ່ນກໍຢ່າ ເອົາຂ້າງໜຶ່ງປະມານ 10 ແຜ່ນເນາະ. ເພາະວ່າອັນ ຖ້າວ່າເຮົາອັນຕື່ມສັງກະສີເຂົ້າໄປອີກ ກໍມັນແຮ່ງຊິຫຼາຍເຂົ້າພີ່ນ້ອງເອີຍ. ໄດ້ຕື່ມສັງກະສີໄດ້ບັດນີ້ ເຈົ້າຊິໄປໜັກຢູ່ແປ້ນປູນ. ໂອ້ ແປ້ນປູນີ້ ແປ້ນນີ້ປົກກະຕິນີ້ມັນຊິມີແຜ່ນໜຶ່ງຍາວນີ້ປະມານຈັກແມັດນະອ້າຍ? 4 ແມັດ. 4 ແມັດບໍ? ບໍ່ຮອດ ບໍ່ 5-6 ແມັດກະ ບໍ່ມີດອກ ແປ້ນແບບສູງສຸດນີ້ ກໍແປ້ນນະມັນເປັນແປ້ນກໍ່ຝາສູງສຸດທຳມະດານີ້ແຫຼະ ມີແຕ່ 4 ແມັດນີ້ແຫຼະແປ້ນ. ປະມານ 8-90 ເນາະ ລາຄາກະເນາະ. ແຜ່ນໜຶ່ງກະ 95 ແສນໜຶ່ງ. ຂຶ້ນແລ້ວບໍ່ດຽວນີ້ຮະ? ເອີ ເອີ ເອົ້າ ເພື່ອເຂົາໄລ່ໄປ ໄລ່ເພື່ອເຂົາສົ່ງນີ້ເດ້ ເຂົາສົ່ງມາ ສົ່ງໃຫ້ເລີຍ. ເອົາຊະ ເອົາແບບຄືເຈົ້າເວົ້ານີ້ແຫຼະ ເພາະວ່າປະຢັດງົບລົງ ເພາະວ່າຄືເພິ່ນຊິເວົ້າວ່າໜັກກະໜັກບ່ອນແປ້ນເພິ່ນວ່າ. ໂອ້ຍ ເທົ່າໃດແລ້ວນີ້ 3 ລ້ານປາຍ 4 ລ້ານແລ້ວແຫຼະແປ້ນ. ໂອ້ ສົມມຸດເອົາ ເຮົາໄລ່ 3 ລ້ານປາຍໄປ ສົມມຸດແຜ່ນ 80-90 ເນາະ. ໂດຍ ກໍຕົກຢູ່ 3 ລ້ານແຫຼະ 3 ລ້ານປາຍແລ້ວນີ້ 3 ລ້ານ 5 ບໍ່ຫຼຸດແລ້ວແປ້ນປູນີ້. ຂະໜາດເຮັດຕູບໄດ໋ນ້ອງນາງເອີຍ ຕູບຍັງສ່ຳນີ້ພີ່ນ້ອງເອີຍ. ເອົາ 4 ຄູນ 4 ຄືເຈົ້າເວົ້າກໍໄດ້ ອ້າຍເອີຍ 4 ແມັດຄູນ 4 ແມັດ ແຕ່ວ່າຫ້ອງນະ 2 ແມັດເນາະ. ຫ້ອງ ມັນເປັນ 2 ຄູນ 2 ຫ້ອງ 2 ຄູນ 2 ຫ້ອງໜຶ່ງ ແລ້ວບັດນີ້ເຮືອນນະ ຕູບນະ ມັນເປັນ 4 ຄູນ 4 4 ແມັດຄູນ 4 ແມັດເນາະ. ແມ່ນ ແລ້ວກໍຊິ ຫຍັບລົງມາເນາະ ຈາກທີ່ວ່າອັນ 30 ແຜ່ນບໍ່ ເພິ່ນວ່າແປ້ນກີ້ນີ້ຫະ. ແມ່ນ ມັນກໍຊິໜັກນຳແປ້ນເນາະ. ມັນກໍຖືກຢູ່ 20 ແຜ່ນບາດນີ້. ໂອ້ ໂດຍ ໂດຍ 20 ແຜ່ນລະເປະເລີຍບາດນີ້. ມີແຕ່ວ່າຍົນສັງກະສີເຂົ້າມາຫັ້ນນະ ບໍ່ເອົາຮອດອັນຂ້າງໜຶ່ງ 14 ແຜ່ນກໍຢ່າ ເອົາປະມານຂ້າງ 10 ແຜ່ນ. ຕົວນີ້ກໍໄດ້ຫຍັບເຂົ້າອີກ ມັນເປັນ 4 ຄູນ 4 ເລີຍເດ້. ໂດຍ ເອົາ 4 ຄູນ 4 ກໍເອົາເນາະ ເພາະວ່າ 4 ຄູນ 4 ແລ້ວໄດ້ໄລ່ໃໝ່ບາດນີ້. ໂດຍ ໄລ່ເຄື່ອງ ແຕ່ວ່າກໍ ເອົາອັນນັ້ນນະ ເອົາປະມານຂ້າງລະ 10 ແຜ່ນເນາະນາງເນາະ. ໂດຍ. ເອົາຢູ່ບໍ່ ຂ້າງລະ 10 ແຜ່ນ ກໍກວ້າງເຕີບຢູ່ໃດ໋. ເອົາແນວໃດກໍໄດ້. ໂດຍ ໂດຍ ອັນນີ້ສ້າງວ່າອັນຂ້າງນີ້ 14 ບໍ່ ກີ້ນີ້ຈະເວົ້ານະ. ແມ່ນ. ຂ້າງນີ້ 14 ແຜ່ນ. ຄັນວ່າ ເວົ້າງ່າຍໆກໍ 5 ຄູນ 6 ນະ ເຮືອນນີ້ ເວົ້າງ່າຍຊະ ຄັນວ່າຊ່ຳນີ້. ໂດຍ. ແຕ່ວ່າມັນໄດ້ກໍຫຼາຍແຫຼະ ຄັນວ່າ 4 ຄູນ 4 ນີ້ກໍ 5 ຄູນ 6 ມັນກໍຊ່ຳເຮືອນເຮົາຢູ່ຄູ່ມື້ນີ້ແຫຼະເນາະ. ແຕ່ວ່າຄັນວ່າເຮັດຊ່ຳຊິຢູ່ກໍໄດ້ ຄັນວ່າເຮັດ 4 ຄູນ 4 ເອົາ. ໂດຍ ໂດຍ ຊ່ຳເຮືອນປ້າບົນ ຮູ້ຈັກບໍ່ ເຖົ້າບົນເຖົ້ານາງນີ້ເດ້ 5 ຄູນ 6 ມັນໃຫຍ່ເນາະ. ໂດຍ ມັນໃຫຍ່ອ້າຍເອີຍ ເອົາຄື 4 ຄູນ 4 ຄືວ່ານີ້ກໍໄດ້. 4 ຄູນ 4 4 ຄູນ 4 ລື່ນໆຫັ້ນນະເນາະ ລື່ນໂຕ ລື່ນໂຕນີ້ບໍ່? ເອົາປະມານນີ້ແຫຼະນີ້ພີ່ນ້ອງເອີຍ. ແຕ່ວ່າເຫັນບໍ່ທາງນັ້ນນະ ມັນໄປພຸ້ນນະ 4 ແມັດແຫຼະໄປພຸ້ນ. ໂດຍ. ໄປພຸ້ນ ມັນກໍຊິຊ່ຳໆອັນນີ້ແຫຼະ. 4 ຄູນ 4 ແມັດເນາະ. ຊິຊ່ຳໆຕູບເຂົາແລ້ວ ທັງເບິດເລີຍນະ ເບິດຫຼັງຫັ້ນນະ. ໂດຍ ໂດຍ. ເບິດຫຼັງເຂົາເລີຍ ຊິຊ່ຳນັ້ນແຫຼະ 4 ຄູນ 4. ເອົາປະມານຊ່ຳນັ້ນແຫຼະເນາະຫຼ້າເນາະ. ເຮັດຈັ່ງໃດຊະ? ກໍໄດ້ ແລ້ວແຕ່ເພິ່ນເຮັດໃຫ້ດອກ. ບັດນີ້ອັນນັ້ນອ້າຍ ຖາມລາຄົມລາຄາໄດ້ບາດນີ້ ເວົ້າກັນໃນໂທລະສັບມັນຍັງບໍ່ຄັກບໍ່ແນ່ປານໃດເນາະ. ກໍເວົ້າກັນ ກໍຄືເຮົາກໍຊິເວົ້າຜູ້ດຽວ ເຮົາກໍເວົ້າກັນແລ້ວກັບອັນນັ້ນນະ ບ່າວຂາວ ມັນກໍຖືກຢູ່ວ່າ 3 ລ້ານຊ່ຳນັ້ນແຫຼະ. ໂດຍ. ກໍຫຼຸດບໍ່ໄດ້ແລ້ວ ເຮົາກໍເບິດຊ່ຳນັ້ນແຫຼະ ເຮັດ ມີແຕ່ 3 ລ້ານບໍ່? ແມ່ນ. ຫຼຸດສຸດໆແລ້ວຊ່ຳນັ້ນ. ແລະໃຫ້ເອົາສະຫຼຸບແລ້ວນີ້ ອ້າຍຄິດວ່າອັນ 4 ຄູນ 4 ນີ້ກະ ມັນກະຊິປະຢັດງົບປະມານກວ່າອັນ 5 ຄູນ 6 ແຫຼະເນາະ. 5 ຄູນ 6 ມັນໃຫຍ່. ແມ່ນ. ບັດນີ້ 5 ຄູນ 6 ສັງກະສີເຈົ້າກໍມາຊື້ເພີ່ມ ບັດນີ້ແປ້ນເຈົ້າກໍຕົກຢູ່ 3 ລ້ານປາຍແຫຼະ. ໂດຍ. 7-8 ລ້ານບໍ່ຫຼຸດແລ້ວນີ້. ໂອ້ ນ້ອງນາງເອີຍ. ຊື້ເຄື່ອງດີໄດ໋ ຊື້ໄມ້ນີ້ ໄມ້ນີ້ ໄມ້ນີ້ອີກນີ້ ໂຕໜຶ່ງ 90 ພັນນີ້ ອັນນີ້ນະແສນປາຍນີ້ 7 ແມັດນີ້. ໂດຍ. ພວກຈວນນີ້ນີ້ 90 ລົງມາ 85 ນີ້ ພວກນີ້ ອັນນີ້ນີ້ 75 ໂຕນີ້ ເທົ່າໃດແລ້ວແຫຼະ. ເອົາ ມີແຕ່ວ່າເອົາອັນ 4 ຄູນ 4 ໂດຍ ສະເພາະຫ້ອງນອນ ບ່ອນນອນນະ 2 ແມັດ ເພິ່ນເວົ້າເນາະ 2 ຄູນ 2 ບໍ? ແມ່ນ. 2 ແມັດຄູນ 2 ແມັດ ໄດ້ລວມເບິດເຮືອນນີ້ຄື 4 ຄູນ 4. ເຮືອນນະມົນທົນເລີຍ 4 ຄູນ 4. ເວົ້າເຮືອນຊະເນາະ. ແມ່ນ. ເບິດຫຼາຍເຕີບຢູ່ໄດ໋ ພີ່ນ້ອງເອີຍ. ເຮືອນນ້ອຍນະ ເວົ້າງ່າຍ. ເຮືອນນ້ອຍ. ຄືອັນເວົ້າພື້ນເສົາອີ່ຫຍັງກະຕໍ່ເອົາທາງເທິງມັນ. ແມ່ນ. ໂດຍ ຕໍ່ເອົາ ເພາະວ່າເອົາໄມ້ອັນ ໄມ້ 18 ກະຈົດເຜື່ອແດ່ເນາະ ເຜື່ອຕໍ່ ເຜື່ອຕໍ່ເສົາ. ແມ່ນ ຊິໃຫ້ເພິ່ນຈົດໃໝ່ເດ້ພີ່ນ້ອງເອີຍ ບາດນີ້ ໃຫ້ເພິ່ນໄລ່ໃໝ່. ບາດນີ້ໃຫ້ຊ່າງເພິ່ນໄລ່ເບິ່ງກ່ອນພີ່ນ້ອງເອີຍ. ໄມ້ຂາວນີ້ມັນຖືກຢູ່ 4 ຄູນ 8 ຍາວ 6 ແມັດນີ້ ເກົ້າໂຕ. ໂດຍ. ແລະ 4 ຄູນ 8 ຍາວ 4 ແມັດ 20 ໂຕ ແລະ 4 ຄູນ 8 ຍາວ 3 ແມັດ ແປດໂຕ. ບາດນີ້ໄມ້ແປ້ນປູນະ 20 ແຜ່ນ. ແປ້ນປູ 20 ແຜ່ນ. ອັນນີ້ຍົນເຂົ້າມາສຸດແລ້ວແມ່ນບໍ່? ຍົນສຸດມາ ນ້ອຍສຸດແຫຼະ ບໍ່ຈົນ ນ້ອຍສຸດແລ້ວໃຫ້ພໍກັບສັງກະສີ 20 ແຜ່ນ. ແມ່ນ. ໂດຍ ໂດຍ ເບິ່ງໄປຊື້ເບິ່ງກ່ອນ. ອັນນີ້ສັງກະ ແມ່ນແຫຼະ ໄດ້ຊື້ລົບ ສັງກະສີລົບມັນເດ້ ຊື້ມາເພີ່ມ ລົບຫັ້ນແຫຼະ ຊື້ມາເພີ່ມອີກ. ຂຽນໃສ່ຢູ່ຫັ້ນແດ່ ວ່າອັນສັງກະສີເອົາມາລົບປະມານສອງບໍ? ສາມແຜ່ນພຸ້ນ. ສາມແຜ່ນ ໂດຍຂຽນໃສ່ກໍໄດ້ອ້າຍ. ແຕ່ກະແປ້ນກະໃສ່ເບິ່ງໄປກ່ອນ ເພິ່ນວ່າຕາມນີ້ເນາະພີ່ນ້ອງເນາະ. ຊ່າງກໍອາດຈະບໍ່ເປະໆຂະໜາດນັ້ນແມ່ນບໍ່? ແມ່ນແຫຼະ. ໂດຍ. ຕົວໃດບໍ່ພໍກໍຍັງຊິໄດ້ຊື້ໃໝ່ອີກຫັ້ນນະ. ໂດຍ ໂດຍ. ໂຕດຳໃດ. ແມ່ນ ແມ່ນ. ກໍຊິໄດ້ຊື້ໂຕຕໍ່ເສົາຫັ້ນແຫຼະ ຄັນ ໂດຍ. ເບິ່ງຕົວຈິງ ຕົວໃດບໍ່ພໍກໍບໍ່ພໍ ກໍບໍ່ຫຼາຍດອກ. ລອງໃສ່ໂລດ ແນວອັນທີ່ຕໍ່ເສົານະ 48 ບໍ່? ເດ້ ຂ້ອຍໃສ່. ໂອ້ ໂດຍ ໂດຍ. ໃສ່ໃນສາມ ເອົາມາຕໍ່ເສົາທາງເທິງພີ່ນ້ອງເອີຍ ເພາະວ່າທາງເທິງເຮົາຊິຕໍ່ດັ້ງມັນຂຶ້ນເນາະ ດັ້ງເສົາ ໃຫ້ມັນຂຶ້ນສູງແດ່ທາງເທິງ ເພື່ອມັນບໍ່ຮ້ອນ. ຄືທາງລຸ່ມອີຫຍັງເສົາກໍຄວາມສູງກໍສ່ຳເກົ່າ. ສ່ຳເກົ່າ. ຖ້າວ່າອັນຢາກໃຫ້ມັນສູງປະມານແມັດໜຶ່ງກໍຕໍ່ດັ້ງຂຶ້ນແມ່ນບໍ່ທາງເທິງ? ແມ່ນ. ເຮົາວ່າຕໍ່ດັ້ງຂຶ້ນຫັ້ນແຫຼະເນາະ ບໍ່ໃຫ້ມັນຕ່ຳເກີນຫັ້ນນະ. ອັນນີ້ຄືນ້ອຍສຸດແລ້ວເດ້ພີ່ນ້ອງ ເບິ່ງ 10 ແຜ່ນເນາະອ້າຍເນາະ. ແມ່ນ ນ້ອຍສຸດ. ໂດຍ ມື້ອື່ນບໍ່ຈຸມເຈົ້າຊິມາຫະ? ແມ່ນ ມື້ອື່ນແຫຼະຊິມາເຮັດ. ສອງຄົນ. ສອງຄົນ. ກະຊ່ອຍກັນຫັ້ນແຫຼະເນາະນາງເນາະ. ກໍຫາເຫື່ອແຮງກັບເຈົ້າຂອງແທ້ນີ້ແຫຼະ ຈັບໄມ້ຈັບ ໂດຍ ເດ້ ເວົ້າຍັງບໍ່ຂາດຄຳໄດ໋ນາງເອີຍ ຜູ້ມາແລ້ວ ຝົນຂຽວ ມາແລ້ວ ໝອກໆມາແລ້ວພີ່ນ້ອງເອີຍ. ຕາມນັ້ນເນາະອ້າຍເນາະ. ຕາມນັ້ນແຫຼະ. ເບິ່ງ ເຮົາເບິ່ງບິນກ່ອນ ນີ້ເນາະ 4 ຄູນ 8 6 ແມັດ. ລາຄາກໍຊິໄປຮູ້ຢູ່ຮ້ານພຸ້ນແຫຼະ. ເກົ້າແຜ່ນ 4 ຄູນ 8 4 ແມັດນີ້ 20 ແຜ່ນ 4 ຄູນ 8 3 ແມັດ ແປດແຜ່ນ ແປ້ນນີ້ 20 ແຜ່ນ ພີ່ນ້ອງເອີຍ. ລາຄາກໍຊິໄປສັ່ງມາ ລາຄາຢູ່ຮ້ານພຸ້ນແຫຼະ. ໂດຍ ໂຕໜຶ່ງເທົ່າໃດເທົ່າໃດ. ແມ່ນ ແມ່ນ. ຄັນວ່າອັນຄວາມກວ້າງນີ້ 7 ແມັດເນາະ ຄວາມອັນ ຮອມນີ້ 5 ແມັດ 6 ແມັດນີ້ແຮງຫຼາຍແມ່ນບໍ່? ແຮງຫຼາຍ. ໂອ້ ບາດນີ້ໄມ້ໃສ່ຍາວອີກ ບາດນີ້ລາຄາກໍເພີ່ມຂຶ້ນ. ໂດຍ. ແຕ່ວ່າລາຄາຊ່າງນະມັນສ່ຳເກົ່າຫັ້ນນະ. ໂດຍ ໂດຍ. ຄວາມໝາຍວ່າອັນນັ້ນຫັ້ນນະ. ເອົາສ່ຳນີ້ກ່ອນເນາະນາງເນາະ. ອຸປະກອນເຮົາແຫຼະ ຄືເຫັນແລ້ວໄມ້ຄູ່ມື້ນີ້. ໂດຍ ເອົາຕາມນີ້ເນາະອ້າຍຊ່າງເນາະ. ມື້ອື່ນພໍ້ກັນພີ່ນ້ອງເອີຍ. ຈະໄປແລ້ວເຂົາບໍ່ມາ. ໂດຍ. ມາມື້ອື່ນກໍໄດ້. ມື້ອື່ນກໍໄດ້ເນາະ ເພື່ອເຈົ້າບາກເສົາອີຫຍັງອີກ. ວ້າ ນາງເອີຍ ຝົນຊິຕົກແລ້ວເດ້ ທາງເຮືອນຂ້ອຍຈັກວ່າຕົກແລ້ວບໍ່ຈັກ. ຄັນເຂົາມາສົ່ງມື້ນີ້ກໍດີ ມື້ອື່ນໄດ້ເຮັດແຕ່ເຊົ້າເດ້. ໂດຍ ໂດຍ ເອົາເບິ່ງກ່ອນເນາະ ຈັກໜ່ອຍຈົບຄລິບ. ຢູ່ຮ້ານນີ້ກໍມີບໍ່ນາງ? ມີຮ້ານທາງນອກນີ້. ຮ້ານນີ້ມີຄົບເບິດ. ໂອ້ ໄດ້ຖາມສອງຮ້ານ ບາງເທື່ອລາຄາມັນຖືກມັນແພງ. ຮ້ານໃດແດ່ຫັ້ນລະ? ເຮົາເຫັນຮ້ານທາງໄປອອກບ້ານທາດນີ້ຮ້ານໜຶ່ງ ຮ້ານໃໝ່ນະ. ໂດຍ ໂດຍ. ຂ້ອຍນະເອົາແຕ່ຢູ່ໃນນີ້ ຂ້ອຍນະ ເຂົາມາສົ່ງ. ມັນກໍລາຄາພໍຟັງຢູ່ເນາະ ອ້າຍເນາະ. ສອງໂຕລາວກໍມາສົ່ງ ໄປຊື້ຕົວນັ້ນນະ ສອງໂຕນະ ເຂົາມາສົ່ງເລັກໆ. ໂດຍ. ແບກບໍ່ໄດ້ເດ້ ກັນໂຕດຽວນະ ຂ້ອຍແບກມາ. ເອົາເນາະ. ຫາກໄມ້ແປ້ນນະ ແປ້ນລະ 90 ພັນຢູ່. ໂຕທຳມະດາບໍ່? ທຳມະດາແຫຼະ ໄມ້ຍາງເອົາແຜ່ນລະແສນ. ໂອ້ ຂຶ້ນກັນ 10 ພັນ. ໂດຍ ໂດຍ. ຫາກເອົາຫຼາຍກໍລາວຫຼຸດດອກ ເທື່ອກ່ອນນຳລາວ. ເອົາ ຄືເພິ່ນວ່ານີ້ແຫຼະພີ່ນ້ອງເອີຍ. ຈ້ອນເຂົ້າທຸກວັນ. ຈ້ອນເຂົ້າແມ່ເອີຍ. ສະບາຍດີເດີແມ່ເດີ. ໂດຍ ສະບາຍດີ. ຝົນຊິຕົກແຫຼະ. ຈ້ອນເຂົ້າ ແປ້ນມັນເລີຍໃຊ້ແປ້ນຫຼາຍ. ໂດຍ. 4 ລ້ານແປ້ນ ເອົາໄວ້ນັ້ນນະ ຕໍ່ຕິດໆ. ບັດນີ້ອັນນັ້ນແມ່ເອີຍ 4 ແມັດຄູນ 4 ແມັດ. ຖືກຫ້ອງໜຶ່ງ 2 ແມັດເພິ່ນວ່າ. ຫ້ອງ 2 ແມັດ. ໂດຍ ມາພີ່ນ້ອງນາງ ກະໄດ້ຢູ່ເນາະແມ່ເນາະ. ເຂົ້າກໍໄດ້. ກະເອົາສ່ຳນັ້ນ ສ່ຳຢູ່ໄດ້ຫັ້ນແຫຼະ. ໂດຍ. ສ່ຳນັ້ນກໍຢູ່ໄດ້ຢູ່. ແມ່ນໆ. ມັນກໍບໍ່ໄດ້ສິ້ນເປືອງເງິນຫຼາຍ. ຄັນເຮົາເອົາໃຫຍ່ພັດ ອັນນັ້ນມັນສິ້ນເປືອງໄປເນາະ. ເພາະວ່າເຮົາກໍຢາກ ຖ້າວ່າຄັນວ່າມັນກວ້າງກວ່ານີ້ກະງົບບາດນີ້ແຫຼະ ກະຄ່າສ້າງແດ່ ແລ້ວກະບາດນີ້ຢ້ານບໍ່ແລ້ວງ່າຍ. ໂດຍ. ແດ່ຢ້ານຝົນຕົກ ມື້ນີ້ກໍຢ້ານເຈົ້າຊິບໍ່ມີບ່ອນຢູ່ເດ້ແມ່ເອີຍ. ນັ່ງຢູ່ໄວ້ລູກເອີຍ. ປ້າ ຜູ້ມາແລ້ວພີ່ນ້ອງເອີຍ. ຈັກວ່າຊິຕົກອີ່ຫຼີບໍ່ຈັກ. ຕົກແທ້ແລ້ວນີ້ ຫຸບຫອບ ຄືເຮົາວ່າແຫຼະ ຄັນກາງຄ່ຳກາງຄືນຝົນຕົກກໍໄປນອນເຮືອນເອື້ອຍແຫຼມກ່ອນ. ໂດຍ. ເອີ ເປັນຫຍັງກໍໄປຫາເຮືອນຂ້ອຍກໍໄດ້ ໂດຍ ກຽດຈັງລະອອກ ເຮືອນອ້າຍເລົາກໍໄດ້ພຸ້ນເນາະ ຜູ້ ຍ່າງໄປບໍ່ໄດ້ວ່າຫຍັງດອກ ຍ່າງກໍໄປຫາໂລດ ລົມແຮງນະ ໂດຍ ໂດຍ ມັນບໍ່ໄດ້ຢູ່ໄດ້ຊ່ຳນີ້ນະ ຄັນລົມແຮງແມ່ເອີຍ ມາບໍ່ໄດ້ຢູ່ອີ່ຫຼີ ໄປຢູ່ເຮືອນຂ້ອຍກ່ອນກໍໄດ້ ໂດຍ ຝົນຕົກ ຟ້າລົງ ໂດຍ ລາຕີເອົານ້ຳມັນແດ່ນາງ 4 ຄູນ 4 4 ຄູນ 4 ໂດຍ ມາ ຫຼັງຈາກທີ່ວ່າເຮົາຮູ້ແລ້ວເນາະ ບ່ອນຢູ່ບ່ອນເຊົາ ຕູບກະ ລູກກໍຊິໄດ້ໃສ່ແພແຫຼະ ໃສ່ແຫຼະເນາະ ຜູ້ຢາກໄດ້ແພຫັ້ນເນາະ ໄດ້ແພນີ້ມາ ມາເບິ່ງດູໃຫ້ອີ່ຫຼ້າ ມາເດີ ຜູ້ເອົາເສື້ອເຊັດໜ້ານະ ມາເດີ ມາເດີ ມາເບິ່ງແພດູຫັ້ນນາງ ມາເອົາແພເດີ ໂອ້ ເລືອກສີເດີ ເລືອກ ເລືອກນາງງາມໆ ເລືອກເບິ່ງດູລູກ ເອີ ປິ່ນມາຫາບ່າວຕິ ນັ່ງເລືອກວ່າຊິເອົາສີໃດ ເລືອກເບິ່ງດູລູກ ເຈົ້າຜູ້ວ່າບໍ່ມີແພເອົາ ແພອາບນ້ຳ ໂດຍ ອີ່ຫຼ້າຊິເອົາສີໃດລູກ ຂອບໃຈເພິ່ນດີໆ ເຫັນງາມໆ ເພິ່ນຈັ່ງຊື້ມາໃຫ້ ຢາກໄດ້ສີຊົມພູ ໃສ່ເລືອກເອົາເບິ່ງດູ ຢາກໄດ້ສີຊົມພູ ໂອ້ ບ່າວກໍບໍ່ຮູ້ເດ້ ສີໃດສີຊົມພູ ຢາກໄດ້ສີໃດ ເອີ ສີຂຽວ ກອດເອົາເລີຍ ອັນເຈົ້າໄດ້ຊະແມ່ ສີໃດກໍໄດ້ບໍ່ ສີໃດກໍໄດ້ດອກ ຜູ້ເຖົ້ານະ ບໍ່ຍາກດອກ ເບິ່ງດູມີຫຍັງແດ່ຫະ ເຮົາຊື້ມາ ມຸ້ງເດ້ ມຸ້ງ ແລ້ວກໍມີແພສີ່ຜືນ ແພສີ່ຜືນ ມຸ້ງ 6 ຟຸດ ກວ້າງຢູ່ບໍ່ ເບິ່ງດູຫັ້ນນະ ກວ້າງແຫຼະ ມີຜ້າຫົ່ມຄືຕີນະບໍ່ ໂອ້ ຈັກສີຫຍັງອັນນີ້ຫະ ມ່ວງອ່ອນ ມ່ວງອ່ອນເນາະ ສີມ່ວງ ເອີ ໂດຍ ແລ້ວກໍເບິ່ງດູມີຫຍັງແດ່ ຈົກອອກກໍໄດ້ ອອກບໍ່ ຢາສີຟັນຫຼອດໃຫຍ່ເລີຍ ຢາສະຫົວ ສະຫົວມີສະບູສອງອັນ ສະບູສອງ ສາມ ສະບູສາມ ສາມກ້ອນ ສາມ ອັນ ເຈົ້າຕື່ມມາໃຫ້ກໍເບິດລະ ເບິດລະບໍ່ລູກ ເອີ ອັນຍັງຢູ່ບໍ່ ອັນແນວອັນນະຫະ ອັນແນວແປງມັນນະມີຢູ່ບໍ່ ມີຢູ່ ມີກໍຍັງຢູ່ ເອີ ແຟບ ເອົາໄວ້ຊັກເຄື່ອງເດີຫຼ້າເດີ ໄດ້ຊີ້ນໝູ 1 ກິໂລ 1 ກິໂລເດ້ ແລ້ວກະເຂົ້າແດ່ ເຂົ້າອັນ ເຂົ້າສານ 25 ກິໂລ ໂດຍ ໂດຍ ນັ້ນແຫຼະເນາະ ທັງໝົດທັງມວນ ທັງໝົດທັງມວນນີ້ກໍເປັນເງິນພໍ່ໂຮມກັບແມ່ດາເນາະ ເພິ່ນຢູ່ຕ່າງປະເທດພຸ້ນແຫຼະ ເພິ່ນເປັນພໍ່ຮັກກັບແມ່ຮັກເຮົາ ຢູ່ຕ່າງປະເທດ ແລ້ວກໍເງິນເຫຼືອເນາະ ເຫຼືອຊື້ແນວຢູ່ແນວກິນ ເພາະວ່າເຮົາກໍເຫັນເຈົ້າ ເຂົ້າສານເຈົ້າກໍຍັງມີກິນຢູ່ ໂດຍ ເນາະແມ່ເນາະ ໂດຍ ແລ້ວກໍແນວຢູ່ແນວກິນກະ ມື້ວານນີ້ລາຕີເພິ່ນກໍຊື້ແນວກິນມາໃຫ້ ໂດຍ ໂດຍ ແລ້ວກໍຊື້ຊີ້ນໝູມາໃຫ້ ຕາກໄວ້ເດີ ໂດຍ ເພາະວ່າຢ້ານມັນບູດຄົນລະທ່ານ ໂດຍ ໂດຍ ເອີ ດີໃຈບໍ່ນ້ຳຝົນໄດ້ແພແລ້ວລູກ ໂດຍ ເອີ ໃຊ້ນົບໃຫ້ເພິ່ນເບິ່ງດູຫະ ນົບນະແມ່ ລູກຝົນຂອບໃຈເດີວ່າຊີ້ ລູກຝົນຂອບໃຈເດີ ພໍ່ໂຮມກັບແມ່ດາ ພໍ່ໂຮມກັບແມ່ດາ ພໍ່ໂຮມ ພໍ່ໂຮມ ກັບແມ່ ແມ່ດາ ໂດ ແມ່ດາ ແມ່ດາ ເອີ ລູກຊິມີແພແລ້ວບັດນີ້ເນາະ ມີແພອາບນ້ຳແລ້ວ ເອີ ໂດຍ ເອີ ເບິ່ງເດີ ພໍ່ໂຮມກັບແມ່ດາເອີຍເນາະ ສາວແຫຼ້ບ້ານນາ ຈົນກອດນີ້ ເອີ ຈົນກອດມ້ຽນ ເລືອກເອົາເອງ ສີມັນກໍດີ ເອົາເນາະ ເງິນຍັງເຫຼືອເດີອີ່ຫຼ້າເດີ ເງິນຍັງເຫຼືອ 900,000 ພີ່ນ້ອງເອີຍເນາະ 900,000 ລອງນັບເບິ່ງດູຫະ ນັບເບິ່ງກ່ອນລະ ໂດຍ ເຫຼືອເງິນຢູ່ 900,000 ພີ່ນ້ອງເອີຍ ພໍໄດ້ຕິດຖົງຕິດໄຖ ຊື້ຫືດຊື້ຢາເນາະ ກະ ເພາະວ່າເຈົ້າກໍບໍ່ໄດ້ມີເລີຍບໍ່ເງິນຕອນນີ້ນະແມ່? ບໍ່ມີແຫຼະ ບໍ່ໄດ້ມີຕິດໂຕເລີຍ ອັນນີ້ໄປໂຮງຮຽນກໍຕ້ອງໄດ້ຈ່າຍຫັ້ນນະ ກໍໃຫ້ມື້ 5,000 ກີບ ໂດຍ ໂດຍ ໄປໂຮງຮຽນກໍໄດ້ ເອົາ ພໍໄດ້ຊື້ແນວຢູ່ແນວກິນ ເຂົ້ານ້ຳເຮົາກໍມີແລ້ວເນາະ ມາມ່າ ປາກະປ໋ອງ ລາຕີຊື້ມາໃຫ້ແດ່ ໂດຍ ເຂົ້າກະຍັງຫຼາຍເຕີບຢູ່ເນາະ ໂດຍ ມາຕື່ມກັນກັບຈຳນວນນີ້ພີ່ນ້ອງເອີຍ ສຸດທ້າຍນີ້ເນາະແມ່ເນາະ ຄືເລື່ອງຕູບ ຫຼືວ່າບ່ອນຢູ່ບ່ອນເຊົາ ກໍຕາມທີ່ອ້າຍເລົາເພິ່ນແຈ້ງໄວ້ ໂດຍ ຄ່າເຮັດຕູບກໍ 3 ລ້ານ ແລ້ວກໍຕູບນະ 4 ແມັດຄູນ 4 ແມັດ ໂດຍ ຖ້າວ່າຢາກເອົາກວ່ານີ້ ຄວາມກວ້າງກວ່ານີ້ ແລະ ສັງກະສີກໍຕ້ອງຊື້ເພີ່ມ ເພິ່ນວ່າ ແລ້ວມັນຊິໄປໜັກຢູ່ນຳແປ້ນ ນຳແປ້ນປູນ. ໂດຍ ແລະອີກຢ່າງກະວ່າແນວໃດ ຄືເສົາກະໄດ້ຢູ່ພຸ້ນນະ ຕໍ່ດັງມັນຂຶ້ນ. ໂດຍ. ພໍໄດ້ຢູ່ໄດ້ນອນເນາະ. ໂດຍ. ດີໃຈຢູ່ບໍ່ ຊິໄດ້ບ່ອນຢູ່ບ່ອນເຊົາແຫຼະ? ດີໃຈເລີຍ. ມື້ອື່ນນີ້ແຫຼະເນາະ ຊິເຫັນອັນຊ່າງເພິ່ນມາລົງມືໄດ້ມື້ອື່ນນີ້. ໂດຍ. ທັງບ່າວພາມີແດ່ ທັງໃຜແດ່ ຫຼາຍໆຄົນ ພີ່ນ້ອງເອີຍ. ໂດຍ. ໂດຍ. ຖ້າວ່າອັນບ່າວເທ່ເພິ່ນມາເນາະ ກະຊິໃຫ້ເພິ່ນມາຊ່ອຍ ເພາະວ່າເພິ່ນກະຖາມຢູ່. ໂດຍ. ເພາະວ່າຜູ້ໃຫຍ່ຫຼາຍທ່ານກະແນະນຳໃຫ້ເພິ່ນມາຖ່າຍນຳກັນ. ໂດຍ. ເນາະ ໃຫ້ຜູ້ໃຫຍ່ຫຼາຍໆທ່ານເບິ່ງ ພີ່ນ້ອງເອີຍ. ໂດຍ. ລາວກະຊິມີບ່ອນຢູ່ບ່ອນເຊົາ ທີ່ວ່າບໍ່ປຽກ ແລະຂ້ອຍລົດຄິດງໍ ຝົນຕົກ ເຈົ້າຊິບໍ່ມີບ່ອນຢູ່ນາງເອີຍ. ຕົກມື້ນີ້ເນາະ ແນ່ນອນ. ຊິໄດ້ຮຸບຫອບແຫຼະ ພີ່ນ້ອງເອີຍ ບ່ອນຢູ່ບ່ອນເຊົາເນາະ. ໂດຍ. ສຸດທ້າຍນີ້ເນາະ ກະຂອບບຸນຂອບຄຸນທາງພໍ່ໂຮມກັບແມ່ດາເນາະ ເພິ່ນຢູ່ຕ່າງປະເທດ. ໂດຍ. ສາທຸ ກາບຂອບພະຄຸນຜູ້ໃຫຍ່ໃຈດີ ພໍ່ໂຮມແມ່ດາ ພໍ່ໂຮມແມ່ດາທີ່ຢູ່ຕ່າງປະເທດ ທີ່ມາຊ່ວຍເຫຼືອຄອບຄົວແມ່ນີ້ແລ້ວ. ໂດຍ. ຂໍຂອບອົກຂອບໃຈ ທີ່ມາຊ່ວຍເຫຼືອເກື້ອກູນຄອບຄົວແມ່ ແລະ ນ້ອງນາງນີ້ແລ້ວ ຜູ້ເປັນອັນຜູ້ເບິ່ງແຍງອັນນ້ອງກັບຍ່ານີ້ແຫຼະ. ໂດຍ. ແລ້ວກໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ນັ່ງດີໆລູກ ໃຫ້ເພິ່ນສຸຂະພາບແຂງແຮງ ໃຫ້ໝັ້ນໃຫ້ຍືນ ຢູ່ດີມີແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ຄິດອັນໃດກໍຂໍໃຫ້ໄດ້ ໃຫ້ໄດ້ເງິນໄດ້ທອງໄດ້. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີຫັ້ນແຫຼະ ຄິດຈັ່ງໃດກໍໃຫ້ໄດ້ ໃຫ້ມາ ທານໜ້ອຍກໍຂໍໃຫ້ໄດ້ຫຼາຍ ທານຫຼາຍກໍຂໍໃຫ້ໄດ້ຫຼາຍກວ່າເກົ່າເນາະ ຂໍໃຫ້ໄດ້ຫຼາຍກວ່າເກົ່າ. ໂດຍ. ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເດີ. ສາທຸ. ໂດຍ ນ້ອງນາງກໍກາບຂອບບຸນຂອບຄຸນທາງພໍ່ໂຮມກັບແມ່ດາເນາະ ທີ່ວ່າຊື້ເຄື່ອງມາໃຫ້ຫຼາຍຂະໜາດນີ້. ໂດຍ. ກັບອັນເງິນ ຈັ່ງໃດນ້ອງກໍຂໍກາບຂອບບຸນຂອບຄຸນເພິ່ນຫຼາຍໆ ຈັ່ງໃດກໍຂໍໃຫ້ເພິ່ນສຸຂະພາບແຂງແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນເດີແມ່ເດີ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ໂດຍ ເປັນອັນຮົ່ມໂພຮົ່ມໄຊໃຫ້ຄອບຄົວນ້ອງນາງນີ້ແຫຼະ. ເອົ້າ ຈັ່ງໃດກໍທານມື້ເຊົ້າໄຫຼເຂົ້າມື້ແລງເນາະແມ່ເນາະ ສຸຂະພາບແຂງແຮງ ປີໃໝ່ປີເໝືອນ ເປັນຮົ່ມໂພຮົ່ມໄຊນີ້ແຫຼະ. ໂດຍ ສາທຸ ເອົ້າ ວັນນີ້ກະ ຖ້າຝົນບໍ່ຕົກນີ້ກະກາງມຸ້ງໃໝ່ແດ່ເດີ ມື້ແລງກະໄດ້ ລອງເບິ່ງດູເນາະ ແພໃໝ່ເຊັດໜ້າເຊັດຕາເບິ່ງເດີນ້ອງຝົນເດີ. ເຊັດອອກຄັກໆເລີຍ ຜູ້ທີ່ເອົາເສື້ອເຊັດນະເນາະ. ເອົາສີນັ້ນເລີຍແມ່ນບໍ່ອີ່ຫຼ້າ? ເອົາຊະເນາະ ໄປ ສຳລັບຄລິບນີ້ກະຊິໄດ້ຂໍຈົບຄລິບເດີເນາະ ໄປເບິ່ງໄມ້ກ່ອນຂ້ອຍກະໄດ້ ຄັນວ່າເວລາທັນ. ໂດຍ ໂດຍ ສະບາຍດີ ສະບາຍດີ.